ໄດ້ມີພິທີເປີດຊຸດຝຶກອົບຮົມນັກກວດສອບແຫ່ງລັດຂັ້ນ 2 ຊຸດທີ 1 ໃຫ້ຜູ້ຄົບເງື່ອນໄຂຕາມມາດຕະຖານ ແລະ ໄດ້ຜ່ານຂະບວນການປະເມີນຜູ້ເຂົ້າຮ່ວມຝຶກອົບຮົມຕາມຫຼັກສູດນັກກວດສອບແຫ່ງລັດ ໂດຍການເຂົ້າຮ່ວມຂອງທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ. ການຝຶກອົບຮົມນັກກວດສອບແຫ່ງລັດຂັ້ນ 2 ຊຸດທີ 1 ແມ່ນມີຄວາມສຳຄັນຫຼາຍຕໍ່ການພັດທະນາວຽກງານຊັບພະຍາກອນມະນຸດ, ພະນັກງານ, ລັດຖະກອນ, ອົງການກວດສອບແຫ່ງລັດ, ໂດຍສະເພາະແມ່ນວຽກງານວິຊາສະເພາະການກວດສອບ, ແນໃສ່ຍົກສູງຂີດຄວາມສາມາດດ້ານການກວດສອບໃນແຕ່ລະຂະແໜງການ ແລະ ພ້ອມທັງສ້າງໃຫ້ໄດ້ນັກກວດສອບແຫ່ງລັດຂັ້ນ 2 ຊຸດທີ 1 ໃຫ້ມີຄວາມໜັກແໜ້ນທາງດ້ານຄວາມຮູ້, ຄວາມສາມາດ, ທັກສະ, ຄວາມຊຳນານງານ ແລະ ກາຍເປັນມືອາຊີບຂຶ້ນເທື່ອລະກ້າວ ເພື່ອສະໜອງໃຫ້ແກ່ຄວາມຮຽກຮ້ອງຕ້ອງການໜ້າທີ່ການເມືອງໃນໄລຍະໃໝ່, ທັງຍົກສູງປະສິດທິພາບ, ປະສິດທິຜົນດ້ານວຽກງານກວດສອບ, ສ້າງຄວາມໄວ້ວາງໃຈ ແລະ ໃຫ້ເປັນທີ່ເຊື່ອໝັ້ນຂອງປະຊາຊົນ. ການຝຶກອົບຮົມແນໃສ່ບຳລຸງກໍ່ສ້າງ ແລະ ເພື່ອເປັນພື້ນຖານໃຫ້ແກ່ການຄັດເລືອກ ແລະ ຮັບຮອງເອົານັກກວດສອບແຫ່ງລັດຂັ້ນ 2 ຊຸດ 1 ທັງຮັບປະກັນໃຫ້ໄດ້ຕາມມາດຕະຖານທີ່ກຳນົດໄວ້. ຄັ້ງນີ້ມີຜູ້ເຂົ້າຮ່ວມທັງໝົດ 20 ທ່ານ, ເປັນຍິງຫ້າທ່ານ. ເຊິ່ງນັກຝຶກອົບຮົມຈະໄດ້ຄົ້ນຄວ້າຮ່ຳຮຽນຈຳນວນສອງກຸ່ມວິຊາ, ເປັນຕົ້ນແມ່ນຫຼັກການໃນການນຳພາກວມເອົາຫົກວິຊາ ແລະ ຄວາມຮູ້ກ່ຽວກັບວຽກງານການກວດສອບແຕ່ລະປະເພດ ກວມເອົາຫົກວິຊາ ຕາມຫຼັກສູດຝຶກອົບຮົມ. ວິທະຍາກອນທີ່ຂຶ້ນບັນຍາຍແມ່ນມາຈາກບັນດາກົມວິຊາສະເພາະ, ເຊິ່ງມີຕຳແໜ່ງບໍລິຫານຫົວໜ້າກົມ, ຮອງຫົວໜ້າກົມທີ່ມີປະສົບການ ແລະ ມີບົດຮຽນຕໍ່ກັບໜ້າວຽກຕົວຈິງທີ່ເກີດຂຶ້ນໃນປັດຈຸບັນ ມານຳສະເໜີຕໍ່ນັກສຳມະນາກອນຂອງອົງການກວດສອບແຫ່ງລັດ.